ຈັ່ງຊື້ລູກມັນໃສ່. ໂດຍ. ພໍດີ ອັນ ມັນມີແຕ່ຊ່ຳເກົ່າເລີຍບໍ່ ອັນລາຍນະ? ແມ່ນ ຊ່ຳເກົ່າຫັ້ນແຫຼະ. ເຜົາແມ່ນຫຍັງມັນກໍມີ ເຜົາມັນກໍລາຍອັນດຽວກັນບໍ່? ລາຍອັນດຽວ ເຜົາກັນ ລາຍຫົກກັນອັນດຽວກັນນັ້ນແຫຼະ. ອໍ ບັດແລ້ວພຸ້ນຈັ່ງເອົາດ້າຍອັນເກົ່າມາພັນ ສານພັນອັນຕີນມັນ ແລ້ວກໍຊູເລີຍ. ອໍ ບັດຊິແລ້ວແລ້ວຈັ່ງມີອີກຊຸດໜຶ່ງ. ແມ່ນໆ. ມື້ນີ້ພາກັນເຮັດຫຍັງມື້ນີ້? ມື້ນີ້ຫັ້ນ? ໂດຍ. ຊິອັນນັ້ນ ເອົາເສຍພື້ນລົງເຕົາ. ເອົາພື້ນລົງເຕົາ ເອົາລົງແລ້ວບໍ່? ກຳລັງຊິເອົາລົງ. ກຳລັງຊິເອົາລົງ. ມື້ນີ້ເຮົາບໍ່ໄດ້ເຂົ້າໄປ ມັນມີງານດອງຫຼາຍໂພດ ເລີຍບໍ່ໄດ້ເຂົ້າໄປ. ໂດຍ ໂດຍ ໂດຍ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ເນາະ ທັງຝັ່ງລາວ ແລ້ວກໍທັງຝັ່ງໄທນຳເດີ ແມ່ໆ FC ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມພີ່ນ້ອງເອີຍເນາະ ຄອຍກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ວຽງ ແຕ່ຕົ້ນຈົນຈົບພີ່ນ້ອງເອີຍເນາະ. ມື້ນີ້ກໍຄືວ່າ ຫຼັງຈາກເຮົາມາແຕ່ງານດອງພີ່ນ້ອງເອີຍເນາະ ເກືອບ 3 ໂມງເນາະ ພຽງເນາະ 3 ໂມງຕອນເວັນນີ້ແຫຼະພີ່ນ້ອງ ບ່າຍ 3 ເນາະ ກໍບໍ່ໄດ້ອອກໄປຂ້າງນອກເລີຍມື້ນີ້ພີ່ນ້ອງເອີຍ ກໍມາເຮັດຄລິບເວົ້າໜ້ອຍໜຶ່ງພີ່ນ້ອງເອີຍເນາະ. ພໍດີເຫັນທາງພໍ່ຈ້ອຍເພິ່ນໂທມາເນາະ ແລ້ວກໍບ່າວວຽງບໍ່ໄດ້ຮັບ ມັນມີສຽງຕູ້ຢູ່ຫັ້ນພີ່ນ້ອງ ຢູ່ງານດອງນະ ບ່າວວຽງບໍ່ໄດ້ຮັບ ແລ້ວກໍເລີຍມາເຮືອນ ບ່າວວຽງກໍຊິເປີດເບິ່ງເນາະ ພຽງເນາະ ບໍ່ຮູ້ວ່າເພິ່ນອັດຂໍ້ຄວາມສຽງໄວ້ນີ້ ບໍ່ຮູ້ວ່າເພິ່ນມີຫຍັງເນາະ ພຽງເນາະ ມີເລື່ອງຫຍັງບໍ່ ເພາະວ່າເຮົາ ນັ້ນແຫຼະພີ່ນ້ອງເອີຍເນາະ ດຽວມາຟັງນຳກັນພີ່ນ້ອງເອີຍ. ຕອນນີ້ບ່າວວຽງກໍມາຮອດເຮືອນຮອດຫຍັງແລ້ວລະ ມາຟັງນຳກັນ. ເລີຍດ້ວຍເຊືອກສານແຫ ເອົາຫົກ ເອົາເຈັດຕອນ ຄົນລະຜືນ ເຊືອກ. ເອົາມາອື່ນຊື້ເຊືອກມາເລີຍດ້ວຍເຊືອກສານແຫ ເອົາຫົກ ເອົາເຈັດຕອນ ຄົນລະຜືນ. ອໍ ເຊືອກຫົກ. ອໍ ລາວຢາກໄດ້ເຊືອກ ລາວຢາກໄດ້ເຊືອກເນາະ ພຽງເນາະ. ຕອນນັ້ນລາວໂທມາຢູ່ອັນ ຢູ່ງານດອງ ເຂົາເປີດຕູ້ ບ່າວວຽງບໍ່ໄດ້ອັນນັ້ນ. ເບິ່ງໂທໄປຖາມກ່ອນ ແມ່ນຫຍັງເຊືອກອີ່ຫຍັງແບບໃດເນາະ ຖາມເບິ່ງກ່ອນ ເພາະວ່າມັນຢູ່ງານດອງຕອນນັ້ນ. ຮັລໂຫຼ ສະບາຍດີ. ໂດຍ ເອີຍ ມົດ ອັນ ທາງພໍ່ຈ້ອຍລາວເວົ້າເຊືອກ ເຊືອກອີ່ຫຍັງ ລາວອັດຂໍ້ຄວາມສຽງມາ. ໂອ້ ແມ່ນເດ້ບ່າວວຽງ ແຫ ເລື່ອງແຫເດ້ບ່າວວຽງ. ເຊືອກສານແຫບໍ່? ຄືວ່າເຊືອກຫົກ ເຊືອກຫຍັງ ເຮົາບໍ່ຈັກ ເຊືອກຫົກ ເຊືອກຫົກນີ້ໝາຍຄວາມວ່າແນວໃດ? ບໍ່ໄດ້ເວົ້າກັບອັນພໍ່ຈ້ອຍເດີ ພໍ່ຈ້ອຍເອີຍ ບ່າວວຽງໂທມານີ້ ຖາມໄປໝົດເດ້ ເອີ ໝົດບໍ່ຮູ້ແຫຼະ. ເອີ ເຮົາກໍບໍ່ຮູ້ຄືກັນເວົ້າເນາະ ຕ້ອງຖາມເນາະ. ເອີ ຈັ່ງໃດ? ແລ້ວວ່າ ສານແຫ ສານຄົນລະຜືນບໍ່? ເຊືອກສານແຫບໍ່? ແບບໃດ ຄືວ່າເຊືອກຫົກ ເຊືອກຫົກເຈົ້າເວົ້າ? ເຊືອກຫົກ ເຊືອກ ລາຍຫົກບໍ່? ແມ່ນໆ. ອໍ ລາຍຫົກ ລາຍຫົກນະ ເອົາແບບໃດ? ເອົາມັນເຂົາຂາຍແບບເປັນຕອນເດ້. ເປັນຕອນບໍ່? ແມ່ນ. ຈັກຕອນຈັ່ງຊິໄດ້ສອງລາງນະ? ສອງລາງຫັ້ນເອົາ ບ່າວຊິເອົາຈັກສອກ? ຂອງເຮົານະ ເຈັດທັງເຜົາ. ເຈັດທັງເຜົາ. ໂດຍ. ກະເອົາອັນ ເຈັດຕອນ. ເຈັດຕອນ ເປັນສອງລາງບໍ່ ເຈັດຕອນນະ? ແມ່ນໆ. ອໍ ລາຍນະ ລາຍຫົກເນາະ. ໂດຍ. ອໍ ອັນສານແລ້ວລະປັນກັນຄົນລະລາງລະຫວາ ຄືເວົ້າກັນລະຫວາ? ແມ່ນໆໆ ຄົນລະລາງ. ອໍ ໂດຍ ມີແຕ່ລາຍຢ່າງດຽວເນາະ. ໂດຍ ໂດຍ. ສານແລ້ວຈັ່ງຊື້ລູກມັນໃສ່. ພໍດີ ອັນ ມັນມີແຕ່ຊ່ຳເກົ່າເລີຍບໍ່ ອັນລາຍນະ? ແມ່ນ ຊ່ຳເກົ່າຫັ້ນແຫຼະ. ເຜົາມາຫຍັງມັນກໍມີ ເຜົາມັນກໍລາຍອັນດຽວກັນບໍ່? ລາຍອັນດຽວ ເຜົາກໍລາຍຫົກ ອັນດຽວກັນນັ້ນແຫຼະ. ອໍ ບັດແລ້ວພຸ້ນຈັ່ງເອົາດ້າຍອັນເກົ່າມາພັນ ສານພັນອັນຕີນມັນ ແລ້ວກໍຊູເລີຍ. ອໍ ບັດຊິແລ້ວແລ້ວຈັ່ງມີອີກຊຸດໜຶ່ງ. ແມ່ນໆ. ມື້ນີ້ພາກັນເຮັດຫຍັງມື້ນີ້? ມື້ນີ້ຫັ້ນ? ໂດຍ. ຊິອັນນັ້ນ ເອົາເສຍພື້ນລົງເຕົາ. ເອົາພື້ນລົງເຕົາ ເອົາລົງແລ້ວບໍ່? ກຳລັງຊິເອົາລົງ. ກຳລັງຊິເອົາລົງ. ມື້ນີ້ເຮົາບໍ່ໄດ້ເຂົ້າໄປ ມັນມີງານດອງຫຼາຍໂພດ ເລີຍບໍ່ໄດ້ເຂົ້າໄປ. ໂດຍໆ. ໄປຫາຊ່ອຍດອງເຂົາເຈົ້າ ຫາກະມານີ້ ກໍແຕ່ເຊົ້າພຸ້ນ ຫາກະມາເຮືອນ. ອັນເຈົ້າຊິເອົາເຂົານ້ອງອັນຕິກນ້ອງຫຍັງມາຢ້ຽມບໍ່? ຄືໄດ້ຍິນວ່າຄຸຍກັນກັບແມ່ມົນເມື່ອວານ. ແມ່ນໆ. ອໍ ເພິ່ນປິດເທີມແລ້ວຊະ? ເພິ່ນຊິປິດເທີມແລ້ວ. ອໍ ເພິ່ນຊິປິດເທີມແລ້ວ ຊິເອົາມາຢ້ຽມຊື່ໆບໍ່? ແມ່ນໆ. ບັດເພິ່ນເປີດເທີມນະ ເອົາເມືອສົ່ງແບບນີ້ບໍ່? ແມ່ນ. ໂດຍ ອໍ ເພິ່ນໂທມາຢູ່ເນາະ? ໂທຢູ່. ນ້ອງຕຸກໂທມາຫາເຈົ້າບໍ່? ຄືເຫັນໃນຄລິບວ່າຊິຂຶ້ນໄປຢູ່ເຮືອນບໍ່? ເຫັນເຂົາ ບ່າວບອດຖາມມື້ວານ. ແມ່ນ. ນ້ອງເຕ້ໄດ້ໂທມາຢູ່ບໍ່? ໂທມາຢູ່ ແຕ່ກໍໄດ້. ຄືວ່າເລື່ອງກົກມ່ວງນະ ຄືວ່າເຂົາເອົາໄປຕັ້ງແຕ່ອັນເຮືອນຍັງອັນ ຕັ້ງແຕ່ຊຸມເຈົ້າຍັງໄປຢູ່ບໍ່ແມ່ນບໍ່? ຄືຫາກໍມາເວົ້າເລື່ອງກົກມ່ວງ ເວົ້າເຮັດຫຍັງ? ຈັກແຫຼະ ແມ່ນຈັກແນວໃດ ຫຼືວ່າເຂົາມາເອົາໃໝ່ບໍ່ຈັກ. ຮະ? ຢ້ານວ່າ ຢ້ານ ຫຼືວ່າເຂົາມາເອົາອີກບໍ່ ຄືແນວໃດ ບໍ່ທັນໄດ້ຈັກ. ໂອ້ຍ ເອົາແຕ່ກີ້ຫັ້ນແຫຼະ ແຕ່ວ່າສອງກົກນັ້ນເຂົາອ້ອມໄວ້ກໍແຕ່ແຕ່ກີ້. ເວົ້າໄປເວົ້າມາຈັກໜ້ອຍມັນເປັນເລື່ອງໃຫຍ່ໄດ໋ ເວົ້າບໍ່ຈັກຢ່າ ເອົາແຕ່ເລື່ອງເກົ່າໆມາເວົ້າ ບອກລູກເຈົ້ານຳບາດນີ້. ໂດຍໆ. ມັນວ່າທາງນາງຕຸກກໍຢູ່ນຳເຂົາຫັ້ນນະ ເຮົາບໍ່ຢາກໃຫ້ເວົ້າຫຍັງຫຼາຍ. ໂດຍໆ. ມີຫຍັງກໍຄ່ອຍເວົ້າກັນ ລົມກັນຫັ້ນແຫຼະ. ຫາກແຕ່ວ່າອັນທີ່ເຈົ້າອັນແຊັດມານີ້ວ່າຢາກໄດ້ລາຍເບິດເທົ່ານັ້ນເນາະ. ໂດຍ. ເຂົ້າໄປຫາພໍ່ໃຫຍ່ແມ່ໃຫຍ່ຢູ່ບໍ່ມື້ນີ້? ເຂົ້າຢູ່. ອໍ ລາວເປັນແນວໃດມື້ນີ້ ໄຄແດ່ບໍ່? ລາວເມື່ອຍ ລາວວ່າລາວເມື່ອຍ ຂ້ອຍກໍເດົາ. ລາວເມື່ອຍບໍ່? ເມື່ອຍແລ້ວ ບໍ່ຢູ່ຊື່ໆ. ມື້ວານນີ້ກໍເຮັດອັນອ້ອມກົກໄມ້ມື້ວານນີ້. ອັນອ້ອມກົກຫັ້ນນະ ຕອນຂ້ອຍອອກມານະ ຂ້ອຍກໍໄປຊ່ອຍເພິ່ນມື້ວານນີ້ ອ້ອມກໍໜໍ່ໄມ້ນະ. ຂ້ອຍວ່າ ຢູ່ຊື່ໆແດ່ວ່າ ອັນ ເຊົາເມື່ອຍ ລາວວ່າຢູ່ບໍ່ໄດ້ ລາວວ່າຢູ່ຊື່ໆຢູ່ບໍ່ໄດ້. ຄົນເຄີຍເຮັດຄືວ່າແຫຼະ. ຄົນເຄີຍເຮັດເນາະ. ເຂົາອ້າຍປອນເດ້ຊະ ເຂົາລຸງປອນ ລາວເຮັດແລ້ວລະບໍ່? ອັນ ຖ່ານລາວມື້ວານລາວແລ້ວບໍ່? ແລ້ວແລ້ວເດ້. ບາດນີ້ລະຊິເອົາລົງເນາະ. ແມ່ນ. ມັນອັນ ຢູ່ຫວ່າງອັນນັ້ນ ເຮົາເລີຍບໍ່ໄດ້ຕອບເຈົ້າ ມັນຢູ່ຫວ່າງເຂົາເປີດຕູ້ຫຼັງໂພດ ກໍເລີຍມາເຮືອນນະຈັ່ງຊິຕອບວ່າ. ມີແຕ່ລາຍອັນພວກອັນ ແມ່ນຫຍັງເຂົາເອີ້ນອີສັງ ອັນສານ ອັນສານແຮນະ ເຂົາເອີ້ນອີຫຍັງ? ກີມຮະ. ແມ່ນ ເຈົ້າເຮັດເອງນະຫວາໂຕນະ? ເຮັດເອງເບິດນະ ອັນນັ້ນ. ອໍ ມີແຕ່ລາຍຊື່ດອກ ມີແຕ່ລາຍເນາະ ລາຍຫົກເນາະ. ແມ່ນໆ ລາຍຫົກ. ຄຳເວົ້າວ່າເຊືອກຫົກນີ້ ຂ້ອຍຊື້ເຊືອກກັນຜູກງົວພຸ້ນເດ້ ຄຳເວົ້າເຊືອກຫົກ. ຂ້ອຍວ່າມັນບໍ່ແມ່ນໂຕ່ງບໍ່ວ່າ ເວົ້າວ່າເຊືອກ. ລາຍຫົກ ລາຍຄົບຫົກ ເຂົາກໍນັ້ນແຫຼະ. ອໍ ລາຍຄົບຫົກນະ ເວົ້າວ່າລາຍຄົບຫົກສານແຮນະ ເຂົາໃຫ້ໂລດເນາະ. ແມ່ນໆ. ອໍ ທາງບ່າວເຈົ້າຫ່າງບໍ່ໄດ້ມີປານໃດ ທາງບ່າວ ຂອງເຮົານີ້ບໍ່? ເອົາພໍດີຮັດນິ້ວມືນີ້ແຫຼະ. ເອົາພໍດີຮັດນິ້ວມືນີ້ນະ ພໍດີປາບ້ານເຮົາເນາະ ປາບ້ານເຮົາມັນບໍ່ໃຫຍ່ດອກ ມີແຕ່ປານ້ອຍ. ເອົາພໍດີບ້ານປາຂໍ້ປາຫຍັງນ້ຳໜອງ ໄຮ່ນອງນາໄປຊັ້ນແຫຼະ. ແມ່ນໆ ມັນ ເອົາ ພໍດີສ່ຳປາອັນເຈົ້າຖືກມອງເຈົ້າມື້ນັ້ນຫັ້ນນະ ປາຄໍ່ນ້ອຍຄໍ່ຫຍັງ ເອົາສ່ຳນັ້ນແຫຼະ. ກິນເຂົ້າກິນນ້ຳແລ້ວລະຫວາ? ກິນແລ້ວ. ໄດ້ຫຍັງກິນມື້ນີ້? ໂອ້ຍ ກິນຕົ້ມໝີ່ ຕົ້ມໝີ່ ໂດຍ. ຢູ່ກິນນຳກັນກັບເຂົາລຸງປອນຄືເກົ່າລະຫວາ? ບໍ່ໄດ໋. ຮະ? ອອກມາໜຶ່ງແລ້ວ ອອກມາກິນນີ້ ບັດນີ້ຢູ່ເຊົ້ານີ້ ກຳລັງກິນເຊົ້ານີ້. ອໍ ອອກມາແຍກຄົວແຍກຫຍັງຕ່າງຫາກແລ້ວບໍ່? ໂດຍ ໂດຍ. ອໍ ເຈົ້າເອົາເຂົ້າມາໜຶ້ງເອງນະບໍ່ບັດ? ແມ່ນ. ເປັນແນວໃດ ຟືນພາຍກຸ້ມຢູ່ບໍ່? ຍັງບໍ່ທັນໄດ້ໃຊ້ເດ້. ອ້າວ ຄືນນີ້ເດ້? ຄືນນີ້ບໍ່ໄດ້ໃຊ້ ມັນໃຊ້ໜ້ອຍດຽວແລ້ວກໍຢ່າ. ບໍ່ໄດ້ໄປກ້ານເລີຍບໍ່ ສະຂຽດ? ຄືເວົ້າວ່າຊິພາກັນໄປກ້ານຂຽດ ໝົກຂຽດໝົກຫຍັງ? ບໍ່ໄດ້ໄປ. ຮະ? ບໍ່ໄດ້ໄປຊ້ຳ ຄືນນີ້ບໍ່ໄດ້ໄປຊ້ຳ. ເອົາແລ້ວບາດນີ້ ຄຳຂ້ອຍໄປກະຕົວະກັນຊື່ໆແລ້ວຊະ. ມື້ແລງແລ້ວຊິໄປຢູ່ມື້ແລງ. ຂ້ອຍໄປໄດ້ມື້ອື່ນນີ້ ຫາເດີ ຫາຂຽດເດີ. ໂດຍ ໂດຍ. ເອົາ ເວົ້າວານນີ້ເວົ້າຢູ່ ຢ່າພາເວົ້າ ຍັງບໍ່ໄດ້ເຫັນຫຍັງ ເວົ້າໄປກ່ອນນະ. ໂດຍ. ໂອ້ຍເນາະ ເວົ້າມີແຕ່ວ່າໝົກບໍ່ຄືແກງ ແກງບໍ່ຄືໝົກຢູ່. ດຽວອັນນັ້ນ ເອົາຟືນລົງເຕົາກ່ອນບັດນີ້. ໂອເຄ ໂອເຄ ບອກລຸງປອນແດ່ ບໍ່ໄດ້ເຂົ້າໄປມື້ນີ້ ບອກລາວນຳ ຄຳວ່າແວະໄປຫຼິ້ນເຮືອນຜູ້ໃຫຍ່ ກໍເວົ້າວ່າລາວຕິດງານດອງຊີ້ດອກ. ມື້ເຊົ້ານີ້ຝົນຕົກເດ້ຢູ່ບ້ານນີ້ນະ. ຊິບໍ່ໄດ້ຕົກ ໂອ້ຍ ບໍ່ທັນຕົກແລ້ວ ປອກປອກແປກ 2-3 ເມັດໜຶ່ງ. ອໍ ຢູ່ບ້ານນີ້ຊຸ່ມ ພໍດີຊຸ່ມ. ໂອເຄ ໂອເຄ ສະ ຢູ່ດີມີແຮງ ອັນນີ້ມື້ອື່ນຈັ່ງພໍ້ກັນ. ໂດຍ ໂດຍ. ອ່ະ ພີ່ນ້ອງເນາະ ເຂົ້າມາຄຸຍກັບພໍ່ຈ່ອຍໃນເລື່ອງທີ່ບ່າວວຽງລົມກັນມື້ວານນີ້ແຫຼະ. ເພິ່ນເວົ້າວ່າເພິ່ນຢາກໄດ້ແຫ ເພິ່ນເວົ້າວ່າເພິ່ນສານເປັນເນາະ ພີ່ນ້ອງເນາະ. ເພິ່ນເວົ້າວ່າເພິ່ນຢາກໄດ້ແຫ ເພິ່ນເວົ້າວ່າເພິ່ນສານເປັນ. ບ່າວວຽງກໍເລີຍວ່າ ຖ້າສານເປັນນະ ບ່າວວຽງຈະເປັນຄົນຊື້ຮ້າຍເນາະ ຊື້ຮ້າຍໃຫ້ ຊື້ຮ້າຍໃຫ້ແລ້ວແບ່ງກັນ ແບ່ງກັນຄົນລະຫຼາງເນາະ. ເພາະວ່າບ່າວວຽງເຄີຍຊື້ຫຼາງໜຶ່ງນະ 1,200 ເນາະ ພີ່ນ້ອງເນາະ 1,200 ເງິນບາດນີ້ແຫຼະ ພີ່ນ້ອງເອີຍ. ບັດນີ້ແຫຼະ ເຮົາຊິລອງຊື້ຮ້າຍໃຫ້ພໍ່ຈ່ອຍເບິ່ງ ວ່າມັນຊິເບິດຮອດ 1,200 ບໍ່ເນາະ ພີ່ນ້ອງເນາະ. ໃນເມື່ອວ່າລາວສານເປັນເນາະ ພີ່ນ້ອງເນາະ ແລ້ວກໍປັນກັນ ປັນກັນຄົນລະຫຼາງ ເພາະວ່າບ່າວວຽງກໍຢາກໄດ້ແຫມາຕຶກຢູ່ເຮືອນຢູ່ຫຍັງຫັ້ນນະ ພີ່ນ້ອງ ມາຕຶກຢູ່ໜອງໄຮ່ໜອງນາເຮົາເອງຫັ້ນນະ. ເພາະວ່າແຫບ່າວວຽງມັນຂາດເນາະ ພີ່ນ້ອງເນາະ ມັນຂາດ ແລ້ວກໍເລີຍຢາກໄດ້ ແລ້ວພໍ່ຈ່ອຍລາວສານເປັນ ກໍເລີຍຊິຊື້ຮ້າຍໃຫ້ລາວ ຊື້ຮ້າຍໃຫ້ລາວສານ. ຖ້າວ່າອັນນັ້ນສານແລ້ວ ແລ້ວເຮົາກໍປັນກັນເນາະ ກໍຊື້ໃຫ້ລາວເຮັດໃຫ້ມັນສຳເລັດ ໃຫ້ມັນໄດ້ສອງຫຼາງຫັ້ນນະ ພີ່ນ້ອງ ໃຫ້ມັນໄດ້ສອງຫຼາງ ແລ້ວກໍປັນກັນ ແລ້ວກໍບໍ່ໄດ້ມີຫຍັງຫຼາຍ ພີ່ນ້ອງເນາະ. ຄືທາງບ່າວວຽງກັບທາງອັນເຂົາພໍ່ຈ່ອຍນີ້ ກະຫຼັງຈາກຫຼັງໝອກຫຼັງໄມມາຫຍັງ ເຮົາກະໂອເຄເນາະ ຄຸຍກັນອັນນັ້ນນີ້ຢູ່. ກະຄືລາວເວົ້າຫັ້ນແຫຼະ ລາວໄປຢູ່ພຸ້ນເນາະ ຢ່າງຄືອັນນ້ອງແຕ້ ຢ່າງຄືນ້ອງແຕ້ລາວເວົ້າເນາະ ຢ່າງຄືນ້ອງແຕ້ລາວເວົ້າວ່າ ວ່າຜູ້ໃຫຍ່ເນາະ ຢາກໃຫ້ພໍ່ແມ່ກັບມາຢູ່ຄືເກົ່າ ນູ້ນນັ້ນນີ້ນີ້ ມັນຄືຊິເປັນໄປໄດ້ຍາກແຫຼະ ເພາະວ່າເຂົາພໍ່ຈ່ອຍກັບເອື້ອຍມູດນີ້ ລາວກໍໃຊ້ຊີວິດຂອງລາວແບບ ຢູ່ແບບນັ້ນແລ້ວ ເຮືອນຊານນັ້ນແປ້ນ ແລ້ວກະທາງຜູ້ຫຼັກຜູ້ໃຫຍ່ເພິ່ນກໍຊື້ຜ້າກະຈາດໃຫ້ ຊື້ສັງກະສີໃຫ້ ມາຫຍັງກະສຳເລັດສົມບູນແລ້ວນະພີ່ນ້ອງ. ຕອນແລກນະ ຂະໜາດເຮົາໄປແນະນຳລາວນະ ວ່າໃຫ້ລາວຢູ່ຫັ້ນ ວ່າໃຫ້ລາວຢູ່ຫັ້ນ ລາວຍັງບໍ່ຢູ່ຫັ້ນນະພີ່ນ້ອງ. ແລະກະໃນເລື່ອງທີ່ຕົ້ນໝາກໝອກໝາກມ່ວງນີ້ ເຮົາເຂົ້າໄປຕັ້ງແຕ່ຕະກີ້ນີ້ ກະຄືວ່າເຂົາເຈົ້າກະຂຸດເອົາຢູ່ແລ້ວນະພີ່ນ້ອງ ແຕ່ວ່າເຮົາບໍ່ໄດ້ຄ່ອຍໃສ່ໃຈດອກ ເພາະວ່າໜຶ່ງມາກະເຮົາເອງນີ້ບໍ່ໄດ້ແມ່ນເປັນຄົນຊື້ເນາະ ທາງຜູ້ຫຼັກຜູ້ໃຫຍ່ກະ ບ່າວວຽງເອງກະບໍ່ໄດ້ຕິດຕາມຄລິບ ບໍ່ຮູ້ວ່າໃຜເປັນຄົນຊື້ເຂົ້າໄປ ຕົ້ນໝາກມ່ວງ ຕົ້ນໝາກຫຍັງໃຫ້ເຂົາເຈົ້າປູກຫັ້ນນະ. ພໍມັນນັ້ນເປັນແບບນີ້ແລ້ວ ນູ້ນນັ້ນນີ້ແລ້ວ ແລ້ວກະເຮົາກະບໍ່ຮູ້ອີກວ່າໃຜເປັນຄົນປູກອີກ ຕົ້ນໝາກມ່ວງຕົ້ນນັ້ນຫັ້ນນະພີ່ນ້ອງ ແລ້ວບໍ່ຮູ້ອີກວ່າໃຜເປັນຄົນດູແລຫັ້ນນະ. ໃນເມື່ອຖ້າວ່າເຂົາຢາກໄລ່ເນາະ ຖ້າວ່າເຂົາຢາກໄລ່ນູ້ນນັ້ນນີ້ ກະເຮົາບໍ່ໄດ້ໃສ່ໃຈໃນເລື່ອງນີ້ນະ. ຖ້າເວົ້າໄປເວົ້າມາ ອັນນູ້ນກະນັ້ນ ອັນນີ້ກະອັນນີ້ນີ້ ມັນຊິເປັນເລື່ອງໃຫຍ່ຕາມທີ່ບ່າວວຽງເບິ່ງເນາະ ມັນຊິເປັນເລື່ອງໃຫຍ່. ມີແຕ່ວ່າບ່າວວຽງຊິບໍ່ຂໍຫຍຸ້ງກ່ຽວໃນເລື່ອງນີ້ພີ່ນ້ອງເອີຍ ບ່າວວຽງຊິຂໍອອກແບບ ຂໍອອກຫ່າງ ເວົ້າງ່າຍໆຊະ ບໍ່ຂໍຫຍຸ້ງກ່ຽວກັບໃນເລື່ອງທີ່ເຂົາເອົາອັນຕົ້ນໝາກມ່ວງໝາກຫຍັງນີ້ນະ ເພາະວ່າບ່າວວຽງບໍ່ຮູ້ໄດ້ວ່າຕົ້ນໝາກມ່ວງນະ ຜູ້ໃດເປັນຄົນຊື້ ຊື້ໃຫ້ໃຜໃນຕອນນັ້ນ ຕອນທີ່ແລກໆມາຫຍັງນະ. ໜຶ່ງມາກະສິ່ງທີ່ບ່າວວຽງບໍ່ຢາກໃຫ້ເວົ້າຫຼາຍ ບໍ່ຢາກໃຫ້ເວົ້າແຮງນີ້ກະ ຄືນ້ອງຕຸກກະຍັງຢູ່ກັບທັງລູກທັງຜົວ ໂນ່ນນັ້ນນີ້ແຫຼະພີ່ນ້ອງເອີຍ. ເດັກນ້ອຍເນາະ ເວົ້າຫຍັງຫຼາຍກະບໍ່ໄດ້. ສາຍເລືອດນີ້ເວົ້າງ່າຍໆວ່າມັນຕັດກັນບໍ່ຂາດດອກ ເຖິງຊິຮ້າຍກັນສ່ຳໃດນີ້ກະ ເປັນຫຍັງມາກະໄດ້ເບິ່ງກັນຄືເກົ່າ. ຍົກຕົວຢ່າງຄືອັນທາງເອື້ອຍມຸດກັບເອື້ອຍລ້ຳເນາະ ພຽງເນາະ ເຖິງເອື້ອຍນ້ອງຄົນອື່ນໆເນາະ ຊິລັງກຽດເອື້ອຍມຸດສ່ຳໃດ ແຕ່ວ່າທາງເອື້ອຍລ້ຳນີ້ ທາງລຸງປອນນີ້ ລາວກະຍັງເບິ່ງແຍງເນາະ ເບິ່ງແຍງຕະຫຼອດ ເບິ່ງແຍງອັນ ຕັ້ງແຕ່ຍັງບໍ່ໄດ້ມີກັບພໍ່ຈ່ອຍພີ່ນ້ອງເອີຍ ໄປກິນເຫຼົ້າເມົາສຸລາ ໄປອະເດເທນັງມາກະ ທາງອັນພໍ່ລຸງປອນນີ້ກັບແມ່ຕູ້ເນາະ ທາງຄຸນຍາຍນີ້ ລາວກະໄປຮັບໄປເອົາຢູ່ບ້ານນັ້ນບ້ານນີ້ ເຂົາໂທໃຫ້ໄປເອົາ ຄືລາວເລົ່າມາແຫຼະພີ່ນ້ອງ. ທາງພໍ່ລຸງປອນນີ້ກະໄປ ຂີນໃຈບໍ່ໄດ້ ຂີນໃຈແມ່ເຖົ້າບໍ່ໄດ້ພີ່ນ້ອງເອີຍເນາະ. ໃນເມື່ອມັນເກີດເລື່ອງດຣາມາແບບນີ້ຂຶ້ນມາ ແລ້ວກະນູ້ນນັ້ນນີ້ເນາະ ພຽງເນາະ ຄືທາງນາງແຕລາວກະໂທມາຫາບ່າວວຽງເລື້ອຍຢູ່ນີ້ ແຕ່ວຽງບໍ່ໄດ້ຮັບ. ແຊັດມາເລື້ອຍກະກົດໄລ້ມາ ຍົກໂປ້ມາ ແຕ່ບ່າວວຽງບໍ່ໄດ້ຮັບ. ແລະຖ້າວ່າບ່າວວຽງໄດ້ຮັບ ຫຼືວ່າຖ້າວ່າບ່າວວຽງໄດ້ຄຸຍກັບນາງແຕ ກະຢາກເຕືອນເຊີບໆນາງໄວ້ຢູ່ເນາະ ພີ່ເນາະ. ເພາະວ່າບາງເທື່ອບາງທີນີ້ ເວົ້າໄດ້ຕອນທີ່ເຮົາຍັງຢູ່ໄກເນາະ ຕອນທີ່ເຮົາຍັງຢູ່ໄກ ແລ້ວກະຖ້າເຮົາເວົ້າງ່າຍໆວ່າ ເຮົາຢູ່ໄກນະ ເຮົາເວົ້າຫຍັງເວົ້າໄດ້ ແຕ່ຄົນຢູ່ໃກ້ ຄົນທີ່ຮອບຂ້າງ ຄົນທີ່ມັນມີຜົນກະທົບໃນຕອນນີ້ນະ ໜຶ່ງມາຄູ່ມື້ນີ້ນະ ໂລກສັງຄົມ ໂລກໂຊຊຽວເນາະ ພຽງເນາະ ການທີ່ເຮົາເວົ້າຫຍັງອອກໄປ ຖ້າມັນຜິດໜ້ອຍໜຶ່ງນີ້ ເຂົາກະເອົາມາເປັນປະເດັນເນາະ ພີ່ນ້ອງ ເອົາມາເປັນປະເດັນ ເອົາມາເວົ້າ ແຕ່ມັນກະເຮັດໃຫ້ເກີດຄວາມຖືກຖົກຖຽງຫັ້ນແຫຼະ ນູ້ນນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍ. ເຮົາກະວ່າ ຖ້າມັນບໍ່ດີບໍ່ງາມ ອັນນີ້ບ່າວວຽງສຽງພັດລົມເດ້ພີ່ນ້ອງ ອາດໆຢູ່ ພັດລົມບ່າວວຽງມັນກະຢາກຕາຍເດ້ ສຽງມັນດັງ ກະບໍ່ຢາກໃຫ້ມັນກະທົບກະທັ່ງ ເພາະວ່າຕ່າງຄົນຕ່າງຢູ່ ຕ່າງຄົນຕ່າງໃຊ້ຊີວິດຂອງໃຜຂອງລາວເນາະ. ຖ້າຜູ້ຫຼັກຜູ້ໃຫຍ່ເພິ່ນຈະຊ່ວຍນະ ເຮັດແນວໃດເພິ່ນກະຊ່ວຍ ເຖິງເຮົາຈະບອກວ່າຄົນນັ້ນໆເປັນແນວນັ້ນແນວນີ້ ເຮັດແນວໃດເພິ່ນກະຊ່ວຍ ເພາະວ່າຈຸດປະສົງຂອງເພິ່ນ ເພິ່ນຈະຊ່ວຍຄົນນັ້ນເນາະ ພີ່ນ້ອງ. ເຮົາຊິວັກແບນວ່າ ເອີ ຄົນນັ້ນບໍ່ຕ້ອງຊ່ວຍເດີພໍ່ເອີຍແມ່ເອີຍ ເພິ່ນເປັນຄົນແນວນັ້ນແນວນີ້ ເພິ່ນເປັນຄົນບໍ່ດີນູ້ນນັ້ນນີ້ນີ້ ມັນເປັນໄປບໍ່ໄດ້ພີ່ນ້ອງເອີຍເນາະ ເພາະວ່າຈຸດປະສົງຂອງເພິ່ນເດ້. ບ່າວວຽງເຄີຍເຈີບັນຫານີ້ມາແລ້ວພີ່ນ້ອງເອີຍເນາະ ເຄີຍເຈີບັນຫາທີ່ວ່າແນະນຳໂດຍທີ່ວ່າທາງຜູ້ໃຫຍ່ ຫຼືວ່າທາງ FC ເພິ່ນບໍ່ເຂົ້າຂ້າງເນາະ ທາງຜູ້ໃຫຍ່ ຫຼືວ່າທາງ FC ເພິ່ນບໍ່ເຂົ້າຂ້າງ ກະແນະນຳເພິ່ນໄປເນາະພີ່ເນາະ. ກະເຄີຍເຈີບັນຫານີ້ມາແລ້ວ ຜົນສຸດທ້າຍກະຄືວ່າໂຕເຮົາເອງນີ້ເປັນຄົນຜິດອີກພີ່ນ້ອງເອີຍເນາະ. ກະຢາກໃຫ້ FC ເຂົ້າໃຈ ແລ້ວກະຄືບ່າວວຽງນີ້ ບາງສິ່ງບາງຢ່າງອາດຈະເວົ້າຕົງເນາະ ຕົງເກີນບາງເທື່ອ ແຕ່ມຸມມອງຂອງ FC ກະອາດຈະຄິດວ່າມັນອາດຊິບໍ່ດີເນາະພີ່ເນາະ ແຕ່ວ່າຖ້າເຮົາຟັງຄັກໆ ຫຼືວ່າຖ້າເຮົາມອງເລິກໆນີ້ ເຮົາກະຊື່ຕົງ ແບບວ່າຢາກໃຫ້ຄົນຄົນນັ້ນເປັນຄົນດີເນາະພີ່ເນາະ ມຸມມອງຂອງເຮົາ. ແຕ່ວ່າບາງເທື່ອບາງທີກະ ເຮົາກະຊິບໍ່ຄິດວ່າເຮົາຖືກສະເໝີໄປ ໃນເມື່ອ FC ເພິ່ນເຕືອນເຂົ້າມາ ເຮົາກໍຄວນຟັງເນາະພີ່ນ້ອງເນາະ. ແຕ່ວ່າໃນເລື່ອງຂອງບ້ານຄຸນຕາຄຸນຍາຍນີ້ ຄືວ່າທາງບ່າວວຽງບໍ່ໄດ້ປ່ອຍເນາະພີ່ນ້ອງເນາະ, ທາງບ່າວວຽງກັບຜູ້ໃຫຍ່ເນາະ ເພິ່ນບໍ່ໄດ້ປ່ອຍ ກະຊິເຮັດໄປເລື້ອຍໆ ພີ່ນ້ອງເອີຍເນາະ, ເຮັດໄປເລື້ອຍໆ. FC ວ່າເວົ້າຫຼາຍ ຖ້າບໍ່ໄດ້ສິ່ງໄດ້ຂອງ ຢ່າມາເວົ້າເດັດຂາດ, ກໍຕ້ອງເບິ່ງເອົາຊ່ອງນັ້ນຊ່ອງນີ້ເປັນຕົວຢ່າງ ວ່າເນາະພີ່ນ້ອງເນາະ. ອັນນັ້ນກໍແລ້ວແຕ່ມຸມມອງຂອງແຕ່ລະຄົນພີ່ນ້ອງເອີຍເນາະ, ມຸມມອງຂອງແຕ່ລະຄົນມັນບໍ່ຄືກັນພີ່ນ້ອງເອີຍ. ຈັ່ງໃດກໍມີແຕ່ວ່າຝາກນຳ FC ຫຼືວ່າຜູ້ໃຫຍ່ໃຈດີເນາະພີ່ນ້ອງເນາະ ທີ່ວ່າເພິ່ນເຂົ້າມາກົດໄລກົດແຊ ເບິ່ງຄລິບເບິ່ງໂຄສະນາຂອງບ່າວວຽງເນາະພີ່ນ້ອງເນາະ. ແລະກະໃນຄລິບນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍ. ຕອນແລກບ່າວວຽງເຫັນເພິ່ນແຊັດມາໂທມາ ເຮົາຄິດວ່າເພິ່ນມີເລື່ອງຫຍັງ ກະເລີຍເຮັດຄລິບ ເພາະວ່າທາງບ່າວວຽງບໍ່ໄດ້ອອກໄປຂ້າງນອກມື້ນີ້ ມັນບໍ່ມີຄລິບລົງໃນຊ່ອງຢູທູບພີ່ນ້ອງເອີຍ ເວົ້າຕົງໆເດ້. ກະເລີຍເຮັດຄລິບ ເພາະວ່າເຮົາມາກັບສາຍນີ້ຢູ່ແລ້ວ ແລ້ວກະກັບຊຸມເພິ່ນຢູ່ແລ້ວ ແລ້ວກະຢາກໃຫ້ພໍ່ແມ່ພີ່ນ້ອງ FC ນີ້ໄດ້ເບິ່ງໄດ້ຊົມໄດ້ຟັງໄປນຳກັນ ແລະ ພິຈາລະນາແລກປ່ຽນຄວາມຄິດຄວາມເຫັນ. ຖ້າບ່າວວຽງຖືກກະຂອບບຸນຂອບຄຸນ FC, ຖ້າບ່າວວຽງຜິດກະສາມາດຕັກເຕືອນກັນເຂົ້າມາໄດ້ພີ່ນ້ອງ ໃນສິ່ງທີ່ບ່າວວຽງເຮັດເນາະພີ່ນ້ອງເນາະ. ແຕ່ວ່າສຳລັບຄລິບນີ້ບ່າວວຽງກະຊິລ່ຳລາໄປກ່ອນພີ່ນ້ອງເອີຍ, ຂໍກ່າວຄຳວ່າສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ລຸງປ້ານ້າອາເບິດທຸກຄົນພີ່ນ້ອງເອີຍເນາະ.